ະບາຍດີ ຕອນນີ້ກໍຄືປະມານ 4 ໂມງປາຍເນາະ ຄືອີກປະມານ 5 ໂມງເຮົາຈະອອກເດີນທາງໄປໂຮງຮຽນສີຫາວົງ ເພື່ອທີ່ຈະໄປສອນເດັກນ້ອຍ ປ.1 ຫາ ປ.5 ເນາະ ຄືສອນພາສາອັງກິດ ສອນເພີ່ມປະມານຕອນ 5 ໂມງຫາ 6 ໂມງເນາະ. ຕອນນີ້ກໍປະມານ 4 ໂມງແລ້ວ ຖ້າ 4 ໂມງເຄິ່ງກໍຊິເດີນທາງອອກໄປເລີຍ ຄືໄລຍະທາງກໍປະມານ 15 ນາທີເນາະ ຖ້າລົດຕິດ ກໍຢູ່ແຖວໂຮງຮຽນລາວອາເມລິກາເນາະ. ຊຶ່ງເຫດຜົນທີ່ຕ້ອງໄປກໍຄືມີໝູ່ຂອງໝູ່ ແລ້ວເຂົາເຈົ້າຄາວຽກເນາະ ຄືຈະໃຫ້ໝູ່ໄປສອນແທນ ແຕ່ໝູ່ແບບເປັນຄົນທີ່ແບບບໍ່ຄ່ອຍມັກການສອນ ກໍເລີຍວ່າ ຖ້າເຮົາວ່າງກໍລອງຊວນກັນໄປເບິ່ງ ກໍເລີຍວ່າຈະຊວນໄປກັບໝູ່ອີກຄົນໜຶ່ງ ກໍຄືໄປສອນສອງຄົນຢູ່ຫ້ອງດຽວກັນເນາະ ເພາະວ່າຖ້າໄປຄົນດຽວກໍຄືແບບເຫງົາໆ ບໍ່ມີໝູ່ ຈະເຮັດໄປແບບບໍ່ມີໃຜເວົ້າມ່ວນນຳເນາະ ກໍຊິພາແບບໝູ່ໄປນຳກັນ ໝູ່ໄປນຳກັນ ຄືທຳອິດກໍໃຫ້ໝູ່ໄປແຫຼະ ແຕ່ໝູ່ກໍແບບ ຄືແບບຍັງບໍ່ຢາກໄປປານໃດ ກໍເລີຍວ່າຊິໄປເປັນໝູ່ ເພາະວ່າຊ່ວງນີ້ກໍຖືກຊ່ວງທີ່ແບບວ່າພັກ ແບບມັນໄຟນອລເທີມ ຫາກະເສັງແລ້ວເນາະ ຄືຈາກພາສາອັງກິດເລີຍ ກໍເລີຍມີເວລາທີ່ຕອນຄ່ຳ ສະເພາະອາທິດນີ້ກໍເລີຍຈະໄປສອນປະມານວັນພະຫັດ ວັນສຸກ ແລ້ວກໍວັນພຸດນີ້ເນາະ. ໂອເຄ ສະນັ້ນກໍລອງມາຕິດຕາມເບິ່ງວ່າການສອນໃນຄັ້ງນີ້ມັນເປັນຄັ້ງທຳອິດເດ້ ວ່າມັນຊິເປັນຈັ່ງໃດ ມັນຊິແບບມີຫຍັງຜິດພາດ ຫຼືວ່າມີຫຍັງທີ່ແບບມັນໃໝ່ ຈະໄດ້ຮຽນນຳເດັກນ້ອຍ ເພາະວ່າມັນເປັນເດັກນ້ອຍ ຊຶ່ງກໍຈະ ບາງຄົນກໍອາດຈະແຊວໜ້ອຍໜຶ່ງ ກໍລອງຕິດຕາມເບິ່ງເລີຍ. Hello, my name is Anon. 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 ໄດ້ແລ້ວ ເຈີກັນລູກ. ຫ້ອງຮັບແຂກ ເວົ້າດັງໆເດີ ຫ້ອງອາບນ້ຳແມ່ນຫຍັງ? ຫ້ອງອາບນ້ຳ ຫ້ອງນ້ຳມັນນະ ຫ້ອງນ້ຳ. ເບັດຮູມ ຄ້າຍໆ ຄ້າຍໆ Are you okay? ຕອນໄປມີຂ້າງຫຼັງ ຜິດແລ້ວ ມີຂ້າງຫຼັງ. ຫ້ອງນອນ. ຄິດໄດ້ໄວ ບາດລູກ ຫ້ອງນອນໄອ້ຜູ້ດຶງ ທາງຫຼັງໄອ້ຜູ້ດຶງ ຕ້ອງແຕ່ງກິນໄວ້ຫຍັງ ນ້ອງເຂົ້າມາບໍ່ເປັນຫຍັງ ຂອງຂວັນ ກູອັດຄລິບ ໃຫ້ສອງຢ່າງໃຫ້ເລືອກ kitchen ກັບ living room ຫ້ອງຄົວ ຫ້ອງຄົວແມ່ນໂຕໃດ? ດຽວຄູຫ້ອງນ້ຳດີກວ່າ ຫ້າມບອກ ຫ້າມບອກ ບໍ່ຕ້ອງເຊື່ອໝູ່ພ້ອມ ສະຕິ ບໍ່ຕ້ອງເຊື່ອໝູ່ ໄປ ໄປ ຫ້ອງໃດ? ຄຳຖາມເປັນຫຍັງ? ຫ້ອງຄົວແມ່ນຫຍັງ? ລະຫວ່າງ kitchen ກັບ living room ເຊື່ອຕົວເອງ ເຊື່ອ ຕົວເອງ ເຊື່ອຕົວເອງ ຢ່າຟັງໝູ່ ຮະ? ເອີ ກໍດັງໆ ແລ້ວ ແມ່ນຫຍັງເກາະ? ອ້າວ ຖາມແມ່ ອາບນ້ຳ ອາບນ້ຳແມ່ນຫຍັງ? ບາດລູກ ອາບນ້ຳເດ້. ຢ່າງໜຶ່ງ ສອງຢ່າງ ໃຫ້ນ້ອງຄົນນັ້ນລົງ living room ຊິ ເປັນນ້ອງຫວາ ບໍ່ດັງໆ living room living room ຫ້ອງຮັບແຂກ ຫ້ອງຮັບແຂກ living room living room ຫ້ອງຮັບແຂກ ຫ້ອງຮັບແຂກ living room living room ຫ້ອງຮັບແຂກ ຫ້ອງຮັບແຂກ ໂອເຄ ໄປ. ໄດ້ເທົ່າໃດ? Kitchen ໂອເຄ ໄປຊ້ອມເວົ້າເດີມື້ໜ້າ. ໂອເຄ ຄລິບກໍຈົບພຽງເທົ່ານີ້ເນາະ. ອັນນີ້ກໍກັບມາຮອດບ້ານ ແລ້ວກໍກິນເຂົ້າແລ້ວເນາະ. ຄືມັນຈະເປັນຄລິບທີ່ໄປສອນເປັນຄັ້ງແລກ ຊຶ່ງມັນອາດຈະມີບາງຕອນ ຫຼືບາງຊ່ວງທີ່ແບບອາດຈະຜິດພາດ ຫຼືວ່າການຖ່າຍທຳອາດຈະບໍ່ສະດວກປານໃດເນາະ. ກໍຂໍໂທດຂໍອະໄພເນາະ. ອັນນີ້ກໍເປັນມື້ທີໜຶ່ງ ຍັງຈະມີມື້ທີສອງ ມື້ທີສາມອີກ. ກໍຂອບໃຈທີ່ເຂົ້າມາຮັບຊົມເດີ.